ເຈົ້າຊົງເປັນພະວິນຍານ ແລະ ຜູ້ທີ່ນະມັດສະການພະອົງນັ້ນ ຕ້ອງນະມັດສະການດ້ວຍຈິດວິນຍານ ແລະ ຄວາມຈິງ, ເພາະວ່າພະອົງເຈົ້າຊົງຊອກສະແຫວງຫາຄົນແບບນີ້ ກໍຄືຜູ້ທີ່ຍອມຮັບພະເຈົ້າແຫ່ງພະວິນຍານບໍລິສຸດ. ຂໍໃຫ້ພວກເຮົາອະທິຖານນຳກັນ. ພະບິດາເຈົ້າ, ຂໍໃຫ້ພະກຽດຂ້າ ຈາກໂຢແອລມາເຖິງພະເຢຊູເຈົ້ານັ້ນນະ ເປັນເວລາຈັກປີ? ແລະ ຈາກພະເຢຊູຄຣິສເຈົ້າມາຮອດປັດຈຸບັນນີ້ ພວກເຮົາລາຍງ່າຍໆວ່າໄດ້ເປັນເວລາ 2026 ປີແລ້ວ. 2026 ນີ້ເອົາໄປສົ່ງໃຫ້ກັບ 850 ປີ ກໍເປັນເວລາອີກຫຼາຍປີສົມຄວນ. ນັ້ນ ພະເຈົ້າເອງເວົ້າວ່າຢ່າງໃດກໍເປັນດັ່ງນັ້ນ. ດັ່ງນັ້ນ ມື້ນີ້ພວກເຮົາເອງຢາກຈະໃຫ້ພວກເຮົາໄດ້ຮູ້ວ່າ ພະເຈົ້າຊົງທຳງານຂອງພະອົງເຈົ້າຢູ່ໃນທ່າມກາງໂລກປັດຈຸບັນນີ້ ແມ່ນພະອົງເຈົ້າທຳງານດ້ວຍການຊົງໃຫ້ພະວິນຍານບໍລິສຸດນັ້ນມານຳພາລູກຂອງພະອົງເຈົ້າ. ຖ້າຫາກພວກເຮົາເອງບໍ່ຮັບພະວິນຍານບໍລິສຸດຂອງພະອົງເຈົ້ານັ້ນ, ເຮົາກໍຈະບໍ່ມີໂອກາດທີ່ຈະໄດ້ຮູ້ເຖິງນ້ຳພະໄທຂອງພະອົງ, ຮູ້ເຖິງຊີວິດຝ່າຍເນື້ອໜັງ, ຮູ້ເຖິງຝ່າຍຊີວິດແຫ່ງຝ່າຍພະວິນຍານບໍລິສຸດ. ດັ່ງນັ້ນ ໂຢແອລໄດ້ປະກາດໄວ້, ອາຈານເປໂຕໄດ້ຂຽນໄວ້ຢູ່ໃນກິດຈະການ ບົດທີ 2 ຫົວຂໍ້ທີ 2 ເຖິງ ບົດທີ 2 ຫົວຂໍ້ 16 ເຖິງ 21. ດັ່ງນັ້ນ ເຖິງຈະເປັນເວລາຫຼາຍປີ, ແຕ່ງານຂອງພະອົງເຈົ້ານັ້ນກໍຍັງເປັນໄປຕາມດັ່ງທີ່ພະອົງເຈົ້າຊົງສັນຍາໄວ້. ຂ້ານ້ອຍຂໍອ່ານຢູ່ທີ່ກິດຈະການບົດທີ 2 ຫົວຂໍ້ 16 ເຖິງ 21 Acts chapter 16 21. ຕົງກັນກັບພະຄຳພີຂອງໂຢແອລປຽກເລີຍ, ບໍ່ມີເຄື່ອນ, ບໍ່ມີອັນນ່າ ສິ່ງທີ່ຈະຜິດແປກ. ຫົວຂໍ້ທີ 16 ຢູ່ທີ່ກິດຈະການບົດທີ 2 ໄດ້ບອກວ່າຈັ່ງຊີ້: ແຕ່ການນີ້ແຫຼະ ແມ່ນຕາມທີ່ໄດ້ຊົງກ່າວໄວ້ດ້ວຍໂຢເອນ ຜູ້ປະກາດພະທຳວ່າ, ພະເຈົ້າຊົງກ່າວວ່າໃນຄາວສຸດທ້າຍ ເຮົາຈະຖອກວິນຍານຂອງເຮົາປະທານລົງໃສ່ມະນຸດທັງປວງ, ລູກຊາຍ ແລະ ລູກຍິງຂອງພວກທ່ານຈະທຳນວາຍ, ຊາຍໜຸ່ມຂອງພວກທ່ານຈະເຫັນນິມິດ ແລະ ຊາຍເຖົ້າຂອງພວກທ່ານຈະຝັນເຫັນ. ກິດຈະການບົດທີ 2 ຫົວຂໍ້ທີ 16 ໄດ້ບອກວ່າ But this is what was spoken by the prophet Joel ໄດ້ບອກວ່າຈັ່ງຊັ້ນ. ຫົວຂໍ້ທີ 17 ພະເຈົ້າໄດ້ຊົງກ່າວວ່າໃນຄາວສຸດທ້າຍເຮົາຈະຖອກພະວິນຍານຂອງພະອົງເຈົ້າລົງໃສ່ພວກເຮົາ. ຖ້າຫາກພະອົງເຈົ້າບໍ່ໄດ້ຊົງຖອກພະວິນຍານຂອງພະອົງເຈົ້າມາໃສ່ພວກເຮົາແລ້ວ, ພວກເຮົາກໍຈະບໍ່ໄດ້ມີຄວາມລາບລື່ນ ຫຼືວ່າຊາບຊຶ້ງໃນນ້ຳພະໄທຂອງພະອົງ. ແຕ່ພວກເຮົາໄດ້ລາບລື່ນຊາບຊຶ້ງໃນນ້ຳພະໄທຂອງພະອົງເຈົ້ານີ້ ແມ່ນພະວິນຍານບໍລິສຸດນຳພາພວກເຮົາ. ເມື່ອເວລາພວກເຮົາອ່ານພະຄຳພີ, ເມື່ອເວລາເຮົາໄດ້ຟັງຜູ້ເທດສະໜາ ຫຼື ຜູ້ສອນ, ພະວິນຍານຂອງພະອົງເຈົ້ານັ້ນໄດ້ນຳພາພວກເຮົາເຂົ້າໄປເຖິງຄວາມຊາບຊຶ້ງ, ຄວາມເຂົ້າໃຈ. ເໝືອນກັບອາຈານເຈມເພິ່ນໄດ້ສອນຢູ່ໃນພະຄຳພີມື້ເຊົ້ານີ້ກ່ຽວກັບເລື່ອງມອງ. ຖ້າພະວິນຍານບໍລິສຸດບໍ່ນຳພາພວກເຮົາ, ພວກເຮົາຄົງຈະເຂົ້າໃຈ, ພວກເຮົາເອງກໍເລີຍບໍ່ເຂົ້າໃຈ. ກໍຄືເຮົາຄິດວ່າມອງແນວນັ້ນກໍຄືມອງ, ປາກໍຄືປາ. ແຕ່ວ່າໃນຄວາມເຂົ້າໃຈຂອງພວກເຮົານັ້ນ ມັນບໍ່ແມ່ນເລື່ອງມອງທຳມະດາ, ແຕ່ເປັນເລື່ອງຝ່າຍພະວິນຍານ. ດັ່ງນັ້ນ ຖ້າຫາກມອງນີ້ ມັນກໍມີຢູ່ສອງມອງ. ມອງສຳລັບໂລກນີ້ກໍໝາຍເຖິງເລື່ອງຝ່າຍເນື້ອໜັງ, ແຕ່ມອງສຳລັບເມືອງສະຫວັນນັ້ນກໍຄືຝ່າຍພະວິນຍານບໍລິສຸດ ທີ່ພະອົງເຈົ້າຊົງບອກໃຫ້ພວກເຮົາ ແລະ ເມື່ອພວກເຮົາໄດ້ຍິນໄດ້ຟັງແລ້ວ ມັນເຂົ້າໃຈເລີຍເດ້ວ່າພະອົງເຈົ້າກຳລັງເວົ້າຫຍັງ. ພະອົງເຈົ້າກຳລັງເວົ້າເຖິງເລື່ອງເມືອງສະຫວັນ. ເມື່ອເວລາພະອົງເຈົ້າເວົ້າເຖິງເລື່ອງເມືອງສະຫວັນແລ້ວ ຄົນທີ່ຢູ່ໃນຝ່າຍພະວິນຍານບໍລິສຸດກໍມີຄວາມຊົມຊື່ນຍິນດີ ລໍຖ້າ ຄອງຄອຍ ມີສັນຕິສຸກ. ເຖິງໂລກນີ້ຈະມີການຊ່າການລືກັນວ່າເສິກຢູ່ທາງເໜືອ ເສືອຢູ່ທາງໃຕ້, ອີກບໍ່ດົນແຜ່ນດິນກໍຈະໄຫວ. ບໍ່ດົນນີ້ຂ້ານ້ອຍເອງກໍໄດ້ເຫັນການປະກາດຂ່າວຂອງພວກນັກດາລາສາດ ຫຼືວ່າພວກເພິ່ນໄດ້ຄົ້ນຄວ້າກ່ຽວກັບວ່າຊິມີລົມແຮງ, ຊິມີລົມອ່ອຍ, ຊິມີຝົນຕົກ, ຊິຮ້ອນເທົ່າໃດ, ຊິໜາວເທົ່າໃດ. ເຂົາເຈົ້າກໍອອກມາເວົ້າເດ້ວ່າຢູ່ຄາລິຟໍເນຍຂອງເຮົານີ້ຈະມີແຜ່ນດິນຫວັ່ນໄຫວອັນໃຫຍ່ ໃຫຍ່ກວ່າຄັ້ງທີ່ວ່າມັນໃຫຍ່ທີ່ສຸດໃນປີ 1947 ຄື 42 ຂ້ານ້ອຍກໍລືມແລ້ວ. ເຊແຟນນີ້ແປວ່າຖືກກວາດລົງຢູ່ກາງທະເລ, ແຕ່ເຊແຟນເຮົາເຫັນຢູ່ປັດຈຸບັນນີ້ແມ່ນເຊແຟນສ້າງຂຶ້ນໃໝ່. ແຕ່ຕໍ່ໄປນີ້ຈະເປັນແຜ່ນດິນຫວັ່ນໄຫວ ໝາຍຄວາມວ່າເອົາລົງໄປຊິໝົດຊະ. ຈະມີຢູ່ຄາລິຟໍເນຍແດ່ ແລະ ອໍຣິກອນແດ່ ອັນນ່າ ວໍຊິງຕັນສະເຕດແດ່ ຫຼາຍໆ ຢູ່ໃນແຄມທະເລນະ. ເມື່ອເວລາພວກເຮົາໄດ້ຍິນຈັ່ງຊັ້ນແລ້ວ ພວກເຮົາຕົກໃຈບໍ່? ຢ້ານບໍ່? ກົວບໍ່? ຫຼືວ່າປັ່ນປ່ວນບໍ່? ບໍ່, ບໍ່ໄດ້ຢ້ານ, ບໍ່ໄດ້ກົວ, ບໍ່ໄດ້ປັ່ນປ່ວນ. ເພາະວ່າຫຍັງ? ເພາະວ່າພະວິນຍານບໍລິສຸດຂອງພະອົງເຈົ້າ ໂດຍພະເຢຊູເຈົ້າໄດ້ບອກໄວ້ກັບພວກເຮົາແລ້ວວ່າຈະປະສົບກັບບັນຫາ, ແຕ່ພວກເຮົາຂອບພະຄຸນພະເຈົ້າ ທີ່ພະອົງເຈົ້າຢາກຈະໃຫ້ພວກເຮົາໄດ້ຢູ່ຝ່າຍພະວິນຍານ ເພື່ອວ່າພວກເຮົາເອງຈະບໍ່ໄດ້ຫວາດຫວັ່ນ. ຂອບພະຄຸນພະອົງເຈົ້າເນາະ. ຮາເລລູຍາ. ຫົວຂໍ້ທີ 17 ກໍໄດ້ຊົງກ່າວໄວ້ຈັ່ງຊັ້ນ, ແລ້ວພະອົງເຈົ້າຢາກຈະໃຫ້ພວກເຮົາເອົາໃຈໃສ່ ນອນພະວິນຍານບໍລິສຸດລົງ ຄຸ້ມຄອງປົກປັກຮັກສາ. ຕື່ນຂຶ້ນມາ ພະອົງເຈົ້າກໍນຳພາວ່າ ພວກເຮົາຈະກິນຫຍັງ, ພວກເຮົາຈະໄປໃສ, ເຮັດວຽກຢ່າງໃດ, ເວົ້າຢ່າງໃດ, ເບິ່ງອັນໃດ, ຟັງອັນໃດ. ພວກເຮົາກໍໄດ້ຂອບຄຸນພະອົງເຈົ້າວ່າ ຂໍໃຫ້ພະວິນຍານບໍລິສຸດຂອງພະອົງເຈົ້າຊົງນຳພາ ເພື່ອພວກເຮົາຈຶ່ງຈະບໍ່ໄດ້ຢູ່ໃຕ້ອຳນາດຂອງມານຊາຕານ, ເພາະວ່າພະວິນຍານນັ້ນຊົງເປັນພະເຈົ້າທີ່ຊົງປະທານໃຫ້ແກ່ລູກຂອງພະອົງເຈົ້າທັງຫຼາຍ ເພື່ອພວກເຂົາເອງຈະໄດ້ຢູ່ໃນຝ່າຍພະວິນຍານ ຊຶ່ງມາຈາກພະເຈົ້າ. ຮາເລລູຍາ. ຫົວຂໍ້ທີ 18 ຝ່າຍເຮົາໃນຄາວນັ້ນ ເຮົາຈະຖອກພະວິນຍານຂອງເຮົາປະທານລົງໃສ່ຂ້າໃຊ້ຊາຍ ຂ້າໃຊ້ຍິງ ແລະ ເຂົາຈະທຳນວາຍ. ຍຸກເຮົາຢູ່ປັດຈຸບັນນີ້ນະ ເປັນຍຸກທີ່ສຸດທ້າຍແລ້ວຂອງພະອົງເຈົ້າ. ກ່ອນທີ່ພະອົງເຈົ້າຈະມານັ້ນນະ ພະອົງເຈົ້າຢາກໃຫ້ພວກເຮົາໄດ້ເຕັມລົ້ນ ເປັນຕົວແທນ ເປັນຜູ້ຢືນຢັນ ເປັນຜູ້ປັກຫຼັກປັກຖານ ເປັນຜູ້ກ່າວຄຳພະຍານ ໂດຍຝ່າຍພະວິນຍານບໍລິສຸດ ທີ່ພະເຈົ້າເອງໄດ້ເປັນຜູ້ປະທານໃຫ້ແກ່ພວກເຮົາ. ນີ້ແຫຼະເປັນນ້ຳພະໄທຂອງພະອົງ, ເພາະວ່າເຖິງແມ່ນວ່າພວກເຮົາເອງຈະຢູ່ຝ່າຍຮ່າງກາຍຢູ່ໃນໂລກນີ້ກໍແທ້ຈິງ, ແຕ່ພະເຈົ້າເອງຢາກຈະໃຫ້ພວກເຮົານັ້ນໄດ້ຮັບການຂັບເຄື່ອນ, ໄດ້ຮັບການນຳພາຈາກອົງພະວິນຍານບໍລິສຸດ. And on my servant and on my maid servant I will pour out my spirit in those days, and they shall prophesy. ອັນນີ້ພະເຈົ້າເອງບອກໄວ້ຈັ່ງຊີ້ ກໍຈະເປັນໄປຈັ່ງຊີ້. ຂ້ານ້ອຍບໍ່ມີຄຳແປ ບໍ່ມີຄຳເພີ່ມເຕີມ, ກໍຄືວ່າຂໍໃຫ້ເປັນໄປຕາມພະສັນຍາຂອງພະອົງເຈົ້າ. ຮາເລລູຍາ. ຫົວຂໍ້ທີ 19 ເຮົາຈະສະແດງການອັດສະຈັນໃນອາກາດເບື້ອງເທິງ ແລະ ໝາຍສຳຄັນທີ່ແຜ່ນດິນໂລກເບື້ອງລຸ່ມ ຄືເລືອດ ແລະ ໄຟກັບອາຍຄວັນ. ເຫັນບໍ່? ຄຳວ່າ ຄວັນໄຟນີ້ແມ່ນຫຍັງ? ເສິກຕ້ອງເກີດຂຶ້ນ, ສົງຄາມຕ້ອງມາ, ຄວາມລຳບາກກໍຈະຕ້ອງປະສົບໃນຊີວິດຂອງເຮົາທັງຫຼາຍຢູ່ໃນໂລກນີ້, ທັງຄົນທີ່ເຊື່ອໃນພະເຈົ້າ, ທັງຄົນທີ່ບໍ່ໄດ້ເຊື່ອໃນພະເຈົ້າ, ທັງຄົນທີ່ມີພະວິນຍານບໍລິສຸດ, ທັງຄົນທີ່ມີຝ່າຍເນື້ອໜັງ ຈະພົບປະສົບນຳກັນ. ແຕ່ເຮົາຂອບຄຸນພະເຈົ້າ, ຄົນທີ່ຢູ່ໃນຝ່າຍພະວິນຍານບໍລິສຸດ ເຂົາເອງຈະໄດ້ຮັບການຄຸ້ມຄອງ, ປົກປ້ອງ, ຮັກສາ, ນຳພາໃຫ້ຮູ້ຈັກວິທີການດຳລົງຊີວິດ ເພື່ອເຂົາເອງຈະໄດ້ເປັນທີ່ຊົງພໍພະໄທ ແລະ ເພື່ອເຂົາເອງຈະໄດ້ເປັນທີ່ນ້ຳພະໄທຂອງພະອົງເຈົ້ານັ້ນສຳເລັດເກີດຜົນ ເປັນໄປຕາມທີ່ພະອົງເຈົ້າເອງໄດ້ບອກໄວ້ກັບຄົນທັງຫຼາຍ, ກັບພວກເຮົາທຸກໆຄົນທີ່ໄດ້ຢູ່ຝ່າຍຂອງພະວິນຍານບໍລິສຸດ. ນີ້ເປັນສິ່ງທີ່ສຳຄັນ. ພະເຈົ້າຢາກຈະໃຫ້ພວກເຮົາຢູ່ຝ່າຍພະວິນຍານບໍລິສຸດ ເພື່ອພວກເຮົາເອງຈະບໍ່ໄດ້ເປັນຜູ້ທີ່ວ່າ ໂອ ຫຼືວ່າ ເອ ຫຼືວ່າ ອາ ຫຼືວ່າ ອໍ. ຄົນທີ່ເວົ້າປະເພດນີ້ແມ່ນບໍ່ຮູ້ເລື່ອງອັນໃດ, ແຕ່ເຮົາຂອບຄຸນພະເຈົ້າ, ພວກເຮົາຮູ້ໃນເລື່ອງທີ່ພະເຈົ້າໄດ້ຊົງສັນຍາ, ຮູ້ພະວິນຍານຊົງນຳພາພວກເຮົາ. ພີ່ນ້ອງຄົງຈະມີບາງຄັ້ງບາງຄາວເນາະ ຕັດສິນໃຈຍາກ ຊິເຮັດແນວໃດ, ແຕ່ພະເຈົ້າບອກວ່າ ຈົ່ງອະທິຖານ ແລ້ວພະວິນຍານບໍລິສຸດຈະນຳພາພວກເຮົາວ່າ ພວກເຮົາຈະອະທິຖານຢ່າງໃດ, ພວກເຮົາຈະຕັດສິນໃຈຢ່າງໃດ, ພວກເຮົາຈະມີການງານຂອງພະເຈົ້າ ເພື່ອເປັນສິ່ງທີ່ພິສູດໄດ້ວ່າ ເມື່ອເວລາພະວິນຍານບໍລິສຸດນຳພາພວກເຮົາແລ້ວ, ພວກເຮົາຈຶ່ງບໍ່ໄດ້ເປັນຜູ້ທີ່ວ່າພ່າຍແພ້. ບາງຄັ້ງບາງຄາວເຖິງແມ່ນວ່າພວກເຮົາເອງຈະເສຍປະໂຫຍດເນາະ, ເສຍເງິນເສຍທອງ ເສຍນັ້ນເສຍນີ້, ແຕ່ສິ່ງທີ່ພວກເຮົາເອງໄດ້ຮັບນັ້ນນະ ມີຄຸນຄ່າມາກກວ່າໂລກນີ້ອີກ. ດັ່ງນັ້ນ ພະເຈົ້າຢາກຈະໃຫ້ພວກເຮົາໄດ້ເຫັນເຖິງເລື່ອງຄຳສັນຍາຂອງພະອົງເຈົ້ານັ້ນນຳກັນ. ຂອບຄຸນພະເຈົ້າ. I will show wonder in heaven above and sign in the earth beneath, blood and fire and vapor smoke. ກ່ອນວັນອັນໃຫຍ່ ແລະ ຮຸ່ງເຮືອງຂອງພະເຈົ້າຈະມາເຖິງ, ດວງອາທິດຈະເກີດມືດມົວ, ດວງຈັນຈະກາຍເປັນເລືອດ. The sun shall be turned into darkness, and the moon into blood before the coming of the great and awesome day of the Lord. ນັ້ນແມ່ນເປັນມື້ທີ່ພະອົງເຈົ້າໄດ້ຊົງກຳນົດໄວ້ຈະເປັນຈັ່ງຊັ້ນ ແລະ ກໍຂອບຄຸນພະເຈົ້າ ແລະ ສິ່ງນັ້ນກໍຈະໄດ້ເກີດຂຶ້ນຕາມພະອົງເຈົ້າຊົງກ່າວໄວ້. ແລ້ວກໍຈະເປັນດັ່ງນີ້ ຄືຄົນໃດທີ່ຮ້ອງອອກໃນພະນາມຂອງອົງພະຜູ້ເປັນເຈົ້າກໍຈະລອດ. ເມື່ອວັນທີ່ພະອົງໄດ້ກ່າວໄວ້ນັ້ນ, ພະອົງຈະບອກວ່າ ຜູ້ທີ່ຮ້ອງອອກໃນພະນາມຂອງອົງພະຜູ້ເປັນເຈົ້າ ຄົນນັ້ນກໍຈະໄດ້ພົ້ນ. ຄົນທີ່ຮ້ອງອອກໄດ້ຫັ້ນນະ ກໍຄືພະວິນຍານນຳພາເຂົາ ເຂົາບອກວ່າ ຮາເລລູຢາ ພະເຈົ້າຂອງຂ້າເອງສະເດັດມາແລ້ວ. ຄຳນີ້ບໍ່ແມ່ນວ່າຢູ່ຊື່ໆ, ບໍ່ແມ່ນຄຳນີ້ເປັນຄຳເວົ້າແບບມະນຸດຂອງເຮົາເວົ້າ, ແຕ່ແມ່ນພະວິນຍານບໍລິສຸດຈະນຳພາພີ່ນ້ອງຂອງພວກເຮົາວ່າ ຮາເລລູຢາ my Lord, my God coming. ຄົນຊາວໂລກນີ້ກໍຊິພາກັນຕາຕີຫູຜຶງວ່າເປັນແນວໃດ ພວກເຂົາເຈົ້ານີ້ຄືມາໄດ້ຮັບໄປຢູ່ກັບພະເຈົ້າ. ແລ້ວຄົນທີ່ວ່າຊິມາຮ້ອງຮາເລລູຢາສັນລະເສີນພະເຈົ້ານີ້ບໍ່ມີ, ບໍ່ເຫັນນອກຈາກຄົນຂອງພະເຈົ້າທີ່ຮ້ອງໄດ້ວ່າ ຮາເລລູຢາ ສັນລະເສີນພະເຈົ້ານີ້ນະ. ຄຳນີ້ເປັນຄຳຂອງພະວິນຍານບໍລິສຸດ ທີ່ຈະພາໃຫ້ພີ່ນ້ອງຂອງເຮົາໄດ້ຮ້ອງ, ຈະເປັນຄຳທີ່ວ່າຈະພາໃຫ້ພວກເຮົາໄດ້ສັນລະເສີນພະເຈົ້າ. ດັ່ງນັ້ນລະ ພວກເຮົາຈຶ່ງຕ້ອງການພະວິນຍານບໍລິສຸດນຳພາພວກເຮົາ ເພື່ອພວກເຮົາ ຈຶ່ງຈະໄດ້ຕາມດັ່ງທີ່ຜູ້ເຜີຍພະວະຈະນະ ຕັ້ງແຕ່ຄາວສະໄໝປະຖົມມະການ ຈົນຮອດຄາວສະໄໝພະເຢຊູ. John the Baptist ຫຼືວ່າໂຢຮັນກໍໄດ້ບອກເດ້ ພະວິນຍານບໍລິສຸດເຕັມດ້ວຍໄຟເດ້. ໄຟນີ້ໝາຍເຖິງລິດເດດຂອງພະເຈົ້າ. ຖ້າຫາກເຮົາເປັນພຽງແຕ່ຄົນອ່ານພະຄຳພີ ຫຼາຍຄົນພີ່ນ້ອງຊິໄດ້ຍິນເນາະ ໂອ້ຍ ພະຄຳພີຂ້ອຍອ່ານມາແລ້ວ ຈົບຫຼາຍລອບແລ້ວ ອ່ານມາຈົນວ່າປຶ້ມນີ້ຂາດໄປ ດຳໄປ ເປື້ອນໄປໝົດແລ້ວ. ແຕ່ວ່າມັນຈະເປັນການດີຢູ່ ການອ່ານພະຄຳພີ ຊຶ່ງບໍ່ມີພະວິນຍານບໍລິສຸດນຳພາພວກເຮົານັ້ນນະ ມັນບໍ່ຜິດແປກຫຍັງກັນກັບຄົນທີ່ອ່ານໜັງສືພິມ ອ່ານແລ້ວກໍແລ້ວໄປ. ແຕ່ພວກເຮົາໄດ້ອ່ານພະຄຳພີ ຊຶ່ງມີພະວິນຍານບໍລິສຸດນຳພາພວກເຮົານັ້ນ ເມື່ອເຮົາອ່ານໄປແລ້ວ ພວກເຮົາຜູກພັນກັບພະຄຳພີ ຜູກພັນກັບພະຄຳຂອງພະເຈົ້າ ຜູກພັນກັບພະສັນຍາຂອງພະເຈົ້າ ຜູກພັນກັບພະວິນຍານບໍລິສຸດຂອງພະເຈົ້າ. ດັ່ງນັ້ນພວກເຮົາຈຶ່ງມີຄວາມຈຳເປັນທີ່ຈະຕ້ອງໃຫ້ພະວິນຍານບໍລິສຸດຂອງພະເຈົ້ານຳພາພວກເຮົາ ເພື່ອພວກເຮົານັ້ນຈະບໍ່ໄດ້ເປັນເໝືອນກັນກັບລໍຟັງຂ່າວ ຊຶ່ງເປັນຂ່າວທາງໜັງສືພິມ ຫຼືວ່າຂ່າວລົດຕຳກັນ ຫຼືວ່າຂ່າວອັນນາ ມະນຸດຂອງເຮົາ. ແຕ່ຂ່າວທີ່ພວກເຮົາເອງໄດ້ຟັງຢູ່ໃນເວລານີ້ ເປັນຂ່າວເລື່ອງພະວິນຍານ ເປັນຂ່າວເລື່ອງເມືອງສະຫວັນ. ເມືອງສະຫວັນກໍປະກາດເຖິງພະວິນຍານບໍລິສຸດ ເພາະວ່າຜູ້ທີ່ຢູ່ໃນເມືອງສະຫວັນນັ້ນ ແມ່ນຢູ່ດ້ວຍຝ່າຍພະວິນຍານ. ຜູ້ທີ່ບໍ່ມີພະວິນຍານບໍລິສຸດນັ້ນ ຈະບໍ່ໄດ້ຢູ່ໃນເມືອງສະຫວັນ ເພາະເມືອງສະຫວັນເປັນເມືອງທີ່ພະເຈົ້າໄດ້ຊົງສ້າງຂຶ້ນມາດ້ວຍລິດອຳນາດແຫ່ງພະວິນຍານບໍລິສຸດຂອງພະເຈົ້າ. ດັ່ງນັ້ນພວກເຮົາຈະຢູ່ທີ່ນັ້ນດ້ວຍພະວິນຍານບໍລິສຸດຂອງພະອົງເຈົ້າທີ່ປະທານໃຫ້ແກ່ພວກເຮົາໄດ້ຮູ້ ແລະ ໄດ້ເຫັນ ໄດ້ສຳຜັດ ແລະ ໄດ້ຢູ່ກັບຊີວິດອັນຕະຫຼອດໄປເປັນນິດ. ຊີວິດອັນຕະຫຼອດໄປເປັນນິດນີ້ກໍເວົ້າເຖິງຝ່າຍຈິດວິນຍານ. ເນື້ອໜັງນີ້ເວົ້າເຖິງເລື່ອງຄວາມຊົ່ວຄາວ ແລະ ການສິ້ນສຸດຂອງໂລກ. ຂອບພະຄຸນພະເຈົ້າ. ຮາເລລູຍາ. ດັ່ງນັ້ນ ພະເຈົ້າຈຶ່ງຢາກຈະໃຫ້ພວກເຮົາໄດ້ຕາມດັ່ງທີ່ພະເຈົ້າ ກໍໜ້າຈະໄປໄວໆ ເພາະວ່າເວລາຂອງພວກເຮົາກໍມາໄວ. ເລື່ອງພະວິນຍານບໍລິສຸດນີ້ ໃຫ້ພີ່ນ້ອງຂອງເຮົາໄປອ່ານຢູ່ທີ່ໂລມບົດທີ 8 ຫົວຂໍ້ 9 ເຖິງຫົວຂໍ້ທີ 11 ຊຶ່ງເປັນຂໍ້ທີ່ວ່າພະເຈົ້າໄດ້ທ້າທາຍກັບພວກເຮົາເນາະ. ຂ້ານ້ອຍຂໍອ່ານ. ອັນໜຶ່ງ ຖ້າແມ່ນພະວິນຍານຂອງພະເຈົ້າຊົງສະຖິດຢູ່ໃນເຈົ້າທັງຫຼາຍຢ່າງແທ້ຈິງແລ້ວ, ພວກເຈົ້າກໍບໍ່ຢູ່ຝ່າຍມະນຸດ, ແຕ່ຢູ່ຝ່າຍພະວິນຍານ. ແຕ່ຖ້າຜູ້ໃດບໍ່ມີພະວິນຍານຂອງພະຄຣິດ, ຜູ້ນັ້ນກໍບໍ່ເປັນຂອງພະອົງເຈົ້າ. Romans chapter 8 verse 1 to 11. But you are not in the flesh, but in the Spirit, if indeed the Spirit of God dwell in you. Now, if anyone does not have the Spirit of Christ, he is not his. If you not have Spirit of Christ, you are not in his. ເຮົາກໍບໍ່ໄດ້ເປັນຂອງພະອົງ, ເຮົາກໍບໍ່ໄດ້ເປັນສ່ວນຂອງພະອົງ. ແຕ່ຖ້າຫາກພວກເຮົາມີພະວິນຍານບໍລິສຸດຂອງພະອົງເຈົ້ານຳພາພວກເຮົາ, ພວກເຮົາກໍເປັນຂອງພະອົງເຈົ້າ. ຮາເລລູຍາ. ຫົວຂໍ້ທີ 10 ແຕ່ຖ້າພະຄຣິດຊົງຢູ່ໃນເຈົ້າທັງຫຼາຍແລ້ວ, ເຖິງແມ່ນວ່າເນື້ອຕົວຂອງພວກເຈົ້າຕາຍແລ້ວ ເພາະຄວາມຜິດບາບ, ແຕ່ວິນຍານຈິດຂອງເຈົ້າກໍມີຊີວິດຢູ່ເພາະຄວາມຊອບທຳ. And if Christ is in you, the body is dead because of sin, but the spirit is life because of righteousness. ເຖິງແມ່ນວ່າເນື້ອໜັງຂອງພວກເຮົາ, ຮ່າງກາຍຂອງພວກເຮົາເອງຕາຍໄປແລ້ວກໍແທ້ຈິງ, ແຕ່ຝ່າຍຈິດວິນຍານຂອງພວກເຮົາໄດ້ຖືກຫຍັງ? ໄດ້ຖືກຈັບໄວ້ ຈອງໄວ້ດ້ວຍພະວິນຍານບໍລິສຸດ, ຊຶ່ງເປັນພະວິນຍານທີ່ໄດ້ຊົງເຄື່ອນໄຫວ, ໄດ້ຊື້, ໄດ້ໄຖ່, ໄດ້ຈັບ, ໄດ້ຈອງ, ໄດ້ໝາຍໝັ້ນພວກເຮົາ ແລະ ໄດ້ຈ້ຳຕາປະທັບວ່າຄົນຄົນນີ້ເປັນຂອງພະອົງເຈົ້າ, ເພາະວ່າຄົນຄົນນີ້ໄດ້ຮັບການຊົງອວຍພະພອນ ນຳພາແຈ້ງເຕືອນເສີມສ້າງດ້ວຍພະວິນຍານບໍລິສຸດ. ດັ່ງນັ້ນເປັນເລື່ອງສຳຄັນ ຈຶ່ງໄດ້ເວົ້າວ່າ ພະວິນຍານບໍລິສຸດນັ້ນເປັນຊີວິດໃນຊີວິດຂອງພວກເຂົາ ບໍ່ໃຊ່ວ່າເນື້ອໜັງຂອງພວກເຂົາ. ຂອບພະຄຸນພະເຈົ້າ. ຖ້າພະວິນຍານຂອງພະອົງຜູ້ຊົງບັນດານໃຫ້ພະເຢຊູຄືນພະຊົນນັ້ນ ກໍຈະຊົງບັນດານໃຫ້ກາຍທີ່ຕ້ອງຕາຍຂອງພວກເຮົາຄືນມີຊີວິດໃໝ່ດ້ວຍລິດແຫ່ງພະວິນຍານ. ມີລິດແຫ່ງພະວິນຍານ. ຂ້ານ້ອຍຂໍສະຫຼຸບໃນພະຄຳພີທີ່ເວົ້າມານີ້ ຢາກໃຫ້ພີ່ນ້ອງຂອງພວກເຮົາໄດ້ໄປເຫັນ ໄດ້ອ່ານ ເໝືອນດັ່ງພວກເຮົາເອງໄດ້ອ່ານມື້ເຊົ້ານີ້ຢູ່ນຳກັນ ຢູ່ທີ່ໂຢຮັນບົດທີ 4 ທີ່ພະເຢຊູໄດ້ກ່າວກັບຜູ້ຍິງຊາວສະມາເຣຍນັ້ນວ່າ ພະເຈົ້າຊົງເປັນພະວິນຍານ, ຜູ້ທີ່ຈະນະມັດສະການພະອົງເຈົ້ານັ້ນຕ້ອງນະມັດສະການພະເຈົ້າດ້ວຍຈິດວິນຍານ, ເພາະວ່າພະອົງເຈົ້າຊົງຊອກສະແຫວງຫາຄົນແບບນັ້ນ, ຊອກສະແຫວງຫາຫົວໃຈທີ່ໄດ້ຮັບການຊົງເຕີມເຈິມດ້ວຍພະວິນຍານບໍລິສຸດ. ເພາະວ່າພະເຈົ້າເອງຊົງຊອກສະແຫວງຫາຄົນທີ່ນະມັດສະການພະອົງເຈົ້າດ້ວຍຈິດວິນຍານ. ດັ່ງນັ້ນພວກເຮົາຈະໄດ້ເປັນທີ່ຊົງໂປດປານຕໍ່ພະພັກຂອງພະເຈົ້ານັ້ນໄດ້ ກໍຄືພວກເຮົາເຂົ້າເຝົ້າພະອົງເຈົ້າດ້ວຍຈິດວິນຍານ, ເພາະວ່າພະອົງເຈົ້າຊົງຊອກສະແຫວງຫາຄົນທີ່ນະມັດສະການພະອົງເຈົ້າດ້ວຍຈິດວິນຍານ, ເພາະພະອົງເຈົ້າຊົງເປັນພະວິນຍານ. ຂ້ານ້ອຍຈຶ່ງຂໍສວຍໂອກາດໃນເວລານີ້ ຢາກຈະໃຫ້ພະວິນຍານຊົງເຕີມ, ຊົງຂັບເຄື່ອນພວກເຮົາ, ຊົງສະຖິດຢູ່ໃນຊີວິດ ແລະ ຈິດວິນຍານຂອງພວກເຮົາ ເພື່ອເປັນທີ່ຊົງພໍພະໄທຂອງພະເຈົ້າ, ບໍ່ໄດ້ເປັນໄປຕາມໃຈຂອງເຮົາຕ້ອງການ, ແຕ່ຂໍໃຫ້ຊີວິດຂອງພວກເຮົາເປັນໄປຕາມນ້ຳພະໄທຂອງພະເຈົ້າ, ກໍຄືພະວິນຍານບໍລິສຸດ. ຂ້ານ້ອຍຢາກຈະເຊີນພີ່ນ້ອງຂອງພວກເຮົາອະທິຖານຂໍພະວິນຍານບໍລິສຸດນັ້ນມາເຕີມມາເຈິມໃຫ້ພວກເຮົາ ເພື່ອເປັນການຖວາຍກຽດແດ່ພະເຈົ້າ, ເພື່ອເປັນການສຳພັນທະໄມຕີກັບພະເຈົ້າ. ເຖິງແມ່ນວ່າເຮົາເອງຈະຢູ່ໃສ, ພະວິນຍານກໍຈະຊົງສະຖິດຢູ່ກັບພວກເຮົາ, ນຳພາພວກເຮົາໄປຕາມນ້ຳພະໄທຂອງພະເຈົ້າ. ຂ້ານ້ອຍຂໍອະທິຖານກັບພີ່ນ້ອງຂອງພວກເຮົາໃນເວລານີ້, ເພາະວ່າຂ້ານ້ອຍກໍຫູກໍຫາຍ, ພີ່ນ້ອງກໍມີຄວາມຈຳເປັນທີ່ຕ້ອງການພະວິນຍານບໍລິສຸດນຳພາພວກເຮົາ, ເພື່ອພວກເຮົາຈະໄດ້ຮັບສິ່ງທີ່ພະອົງເຈົ້າຢາກຈະໃຫ້ພວກເຮົາໄດ້ຮັບ ຄືວັນນີ້ ຄືພະເຈົ້າເປັນພະວິນຍານ. ຜູ້ທີ່ນະມັດສະການພະອົງເຈົ້າຕ້ອງນະມັດສະການດ້ວຍຈິດວິນຍານ. ຜູ້ທີ່ຟັງພະອົງເຈົ້ານັ້ນແມ່ນຟັງພະວິນຍານ. ເຮົາບໍ່ໄດ້ຟັງເນື້ອໜັງ ຫຼືວ່າຟັງສິ່ງທີ່ບໍ່ໄດ້ເປັນຝ່າຍຕາມໃຈຂອງມະນຸດ, ແຕ່ພວກເຮົາຮ້ອງຂໍ ຂໍໃຫ້ເປັນໄປຕາມພະວິນຍານບໍລິສຸດຂອງພະອົງເຈົ້າ. ດັ່ງນັ້ນ ພວກຂ້ານ້ອຍຂໍເປີດຫົວໃຈ, ຂໍໃຫ້ພະວິນຍານນຳພາພວກຂ້ານ້ອຍ ເໝືອນດັ່ງພະອົງເຈົ້າໄດ້ຊົງສັນຍາໄວ້. ຂໍໃຫ້ພະອົງເຈົ້າຊົງເຕີມເຈິມໃຫ້ແກ່ພວກຂ້ານ້ອຍ ວ່າພວກຂ້ານ້ອຍເອງຈະອະທິຖານຢ່າງໃດ, ຈະເວົ້າຢ່າງໃດ, ຈະທຳການທຳງານຢ່າງໃດ, ຈະຢູ່ຈະກິນຢ່າງໃດ, ແຕ່ຂໍໃຫ້ພະວິນຍານບໍລິສຸດນຳພາພວກຂ້ານ້ອຍ ຕະຫຼອດ 24 ຊົ່ວໂມງທີ່ພວກເຂົາມີຊີວິດຢູ່ໃນໂລກນີ້ ເພື່ອພວກເຂົາຈະບໍ່ໄດ້ເປັນຮຸ່ນຂອງອຳນາດຂອງມານຊາຕານ ແລະ ເປັນຂ້ອຍຂ້າຂອງເນື້ອໜັງ, ແຕ່ເປັນຂ້ອຍຂ້າແຫ່ງຄວາມຊອບທຳໂດຍທາງພະວິນຍານບໍລິສຸດທີ່ມາຈາກພະບິດາເຈົ້າ. ພະອົງເຈົ້າຂ້າ ຂອບພະເດດພະຄຸນອົງພະບິດາເຈົ້າ. ສິ່ງທີ່ພະອົງເຈົ້າໄດ້ຊົງກ່າວກັບພວກຂ້ານ້ອຍໃນເວລານີ້ ແມ່ນພະປະສົງຂອງພະອົງເຈົ້າ ກ່ອນທີ່ພະບຸດຂອງພະອົງເຈົ້າຈະສະເດັດມາ. ແລະ ເມື່ອເວລາພະບຸດຂອງພະອົງເຈົ້າສະເດັດມາແລ້ວ, ພະບຸດຂອງພະອົງເຈົ້າກໍໄດ້ຊົງສອນພວກຂ້ານ້ອຍວ່າ ພວກທ່ານເອງຈະຕ້ອງນະມັດສະການພະເຈົ້າດ້ວຍຈິດວິນຍານແລະຄວາມຈິງ, ເພາະວ່າພະເຈົ້າຊົງເປັນພະວິນຍານ ແລະ ພະອົງເຈົ້າກໍຊົງຊອກສະແຫວງຫາຄົນເຊັ່ນນັ້ນ. ໂອ້ ພະອົງເຈົ້າຂ້າ ຂໍພະອົງເຈົ້າຊົງທອດເທລິດອຳນາດພະວິນຍານບໍລິສຸດຂອງພະອົງເຈົ້ານັ້ນມາເຕີມມາເຕັມໃຫ້ແກ່ພວກຂ້ານ້ອຍ, ໃຫ້ພວກຂ້ານ້ອຍຈົ່ງໄດ້ມີຄວາມກ້າຫານ, ໃຫ້ພວກຂ້ານ້ອຍຈົ່ງໄດ້ມີຄວາມຊົມຊື່ນຍິນດີ, ໃຫ້ພວກຂ້ານ້ອຍຈົ່ງໄດ້ມີຄວາມເຂັ້ມແຂງ, ຈະເວົ້າ, ຈະທຳ, ຈະຄິດ, ຈະຕັດສິນໃຈຢ່າງໃດ, ບໍ່ແມ່ນພວກຂ້ານ້ອຍ, ແຕ່ແມ່ນພະວິນຍານບໍລິສຸດຂອງພະອົງເຈົ້າຊົງເປັນຜູ້ນຳພາ. ແລະ ພວກຂ້ານ້ອຍເອງກໍປາດຖະໜາໃຫ້ພະວິນຍານບໍລິສຸດຂອງພະອົງເຈົ້າຊົງນຳພາ, ເພື່ອພວກຂ້ານ້ອຍເອງຈະໄດ້ເປັນທີ່ເມດຕາກະລຸນາມາຈາກພະອົງເຈົ້າ. ໂອ້ ພະອົງເຈົ້າຂ້າ, ບາດນີ້ເຊີນພະວິນຍານບໍລິສຸດມາສຳຜັດພີ່ນ້ອງຂອງຂ້ານ້ອຍ. ຄົນໃດມີການເຈັບໄຂ້ໄດ້ປ່ວຍ ກໍຂໍໃຫ້ພວກເຂົາຈົ່ງໄດ້ຫາຍດີເປັນປົກກະຕິ. ຄົນໃດມີຄວາມລະທົມຂົມຂື່ນ, ມີຄວາມກຸ້ມອົກກຸ້ມໃຈ, ກໍຂໍໃຫ້ເຂົາເອງຈົ່ງໄດ້ມີຄວາມຊົມຊື່ນຍິນດີ. ໂອ້ ຄົນໃດມີຄວາມຢ້ານຄວາມກົວ ກໍໃຫ້ເຂົາເອງມີຄວາມສາມາດ. ຄົນໃດທີ່ບໍ່ຮູ້ວ່າຈະດຳເນີນຊີວິດຕໍ່ໄປເປັນຢ່າງໃດ, ກໍຂໍໃຫ້ພະວິນຍານບໍລິສຸດຂອງພະອົງເຈົ້າຊົງນຳພາ. ເໝືອນດັ່ງພະອົງເຈົ້າໄດ້ຊົງສັນຍາໄວ້ນັ້ນ, ກໍຂໍໃຫ້ເປັນດັ່ງນັ້ນເດີ ພະອົງເຈົ້າຂ້າ. ໂອ້ ຂອບພະຄຸນພະບິດາເຈົ້າ. Come sweet Holy Spirit, we need you. Come sweet Holy Spirit, we worship you. Come sweet Holy Spirit, we love you. Come in our heart. Come to lead us. Come to drive us with the Holy Spirit. ຂອບພະຄຸນພະອົງເຈົ້າຂ້າ. ລູກຂໍຂອບພະຄຸນພະບິດາເຈົ້າ. ຂໍໃຫ້ພະກຽດຈົ່ງເປັນຂອງພະບິດາ, ຂໍໃຫ້ພະກຽດຈົ່ງເປັນຂອງອົງພະເຢຊູຄຣິສເຈົ້າ, ຂໍໃຫ້ພະກຽດຈົ່ງເປັນຂອງພະວິນຍານບໍລິສຸດ, ພວກຂ້ານ້ອຍເປັນຂອງພະອົງເຈົ້າ. ຂອບພະຄຸນພະບິດາ ໃນພະນາມພະເຢຊູຄຣິສເຈົ້າ. ເອເມນ ເອເມນ. ຂໍໃຫ້ພີ່ນ້ອງຈົ່ງມີຄວາມ